ນີ້ ອ້າຍເອົາອັນຂະໜົມມາຝາກ ແລ້ວກະມີນ້ຳສົ້ມ ແລ້ວກະນ້ຳໝາກພ້າວໄດ້ເດີ ຂະໜົມໄຂ່ເດ້. ໂດຍເນາະ ຢູ່ນຳໃຜ ນຳແມ່ບໍ່? ໂດຍ ຄືຢູ່ທັງຄອບຄົວເລີຍແມ່ນບໍ່? ໂດຍ ທັງຫົກຄົນແມ່ນບໍ່? ແມ່ນ. ແມ່ນບໍ່ ຫົກຄົນເນາະ ຄອບຄົວນ້ອງເນາະ ແມ່ນບໍ່? ແມ່ນ. ອໍ ຈັ່ງຊີ້ເນາະ ເປັນຈັ່ງໃດ? ຂອບໃຈເດີທີ່ຮັກ ຊີ້ເນາະ. ບໍ່ໄດ້ນົບຕິ ອັນ ບໍ່ ແມ່ນແຟນເນາະ ມີແຕ່ ບໍ່ ຂອບໃຈເດີທີ່ຮັກຊື່ໆເນາະ ແມ່ນບໍ່? ໂດຍ ປະມານນີ້ແຫຼະເນາະ. ຊ້ອມໄວ້ພີ່ນ້ອງ ຊ້ອມໄວ້ ເວົ້າຢອກເວົ້າມ່ວນກັນໄປພີ່ນ້ອງເນາະ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວນຶກຢູ່ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ມື້ນີ້ບ່າວນຶກກະຊິໄປຢາມນ້ອງນຸດທຸກຄົນເນາະ. ຕັ້ງແຕ່ຄລິບມື້ນັ້ນເນາະ ຍັງບໍ່ໄດ້ໄປຢາມນ້ອງເທື່ອເນາະ. ແຕ່ວ່າມື້ວານນີ້ກະໄດ້ຍິນຂ່າວວ່າ ມີອັນ ຢູທູບເບີສາຍບຸນທຸກຄົນເນາະ ເຂົາອັນ ອ້າຍຕຽງທອງ ແລ້ວກໍມີອ້າຍບຸນເດ້ເນາະ ມາສຳພາດນ້ອງນຸດແລ້ວວ່າຊັ້ນທຸກຄົນເນາະ. ດຽວເຮົາຈະໄປຖາມຂ່າວໆນ້ອງນຸດວ່າເປັນຈັ່ງໃດເນາະ. ຖາມນ້ອງນຸດວ່າເພິ່ນສວຍອີ່ຫຍັງແດ່ຫັ້ນນະ. ບ່າວນຶກກະເອົາຊື້ຂະໜົມໄປຝາກນ້ອງທຸກຄົນເນາະ. ນີ້ ວ່າຊິຊື້ເອລເຊເມື່ອກີ້ ແຕ່ວ່າອັນເອລເຊບໍ່ມີທຸກຄົນ ກໍເລີຍຊື້ອັນຂະໜົມແບບນີ້ເນາະ. ນີ້ ແລ້ວກໍຂະໜົມໄຂ່ເດ້ ແລ້ວກໍມີອັນເປັນນ້ຳເດ້ທຸກຄົນເນາະ ນ້ຳໝາກພ້າວ ແລ້ວກໍນ້ຳສົ້ມເດ້ ໄປຝາກນ້ອງທຸກຄົນເນາະ. ໄປຝາກນ້ອງສາວນ້ອງນຸດເດ້ເນາະ. ບາງຄົນນີ້ບໍ່ຮູ້ວ່າບ່າວນຶກເວົ້າບໍ່ແຈ້ງ ຫຼືວ່າຈັ່ງໃດທຸກຄົນເນາະ. ເວລາບ່າວນຶກອັນເປີດຄລິບມາແລ້ວ ບ່າວນຶກຈະເວົ້າອັນຊື່ບ້ານ ຊື່ເມືອງ ແລ້ວກໍແຂວງຫັ້ນນະເນາະ. ດຽວບ່າວນຶກຈະເວົ້າຕື່ມອີກເທື່ອໜຶ່ງເນາະ ໃຫ້ມັນຈະແຈ້ງດີຫັ້ນນະທຸກຄົນເນາະ. ຄືຕອນນີ້ແມ່ນບ່າວນຶກຢູ່ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເດີທຸກຄົນເນາະ. ເມືອງພຽງກະດິນພຽງຂະໜາດໃດທຸກຄົນເນາະ ສົມເປັນເມືອງພຽງ. ດຽວບໍ່ເວົ້າຫຼາຍຢາຍຫ່າງ ດຽວເຮົາໄປຫານ້ອງນຸດເລີຍທຸກຄົນເນາະ. ນີ້ ລົດເອົາປະໄວ້ນີ້ກໍໄດ້ເນາະ. ເຮົາໄປຫານ້ອງນຸດ ເຮືອນນ້ອງນຸດຢູ່ເທິງພຸ້ນແຫຼະທຸກຄົນເນາະ ຢູ່ທາງເໜືອເນາະ. ອັນນີ້ເປັນທາງໃຕ້ເນາະ ຖ່າຍໄປທາງນີ້ເດ້ ເປັນທາງໃຕ້ເນາະ. ນີ້ ດຽວເຮົາໄປຢາມນ້ອງນຸດ ໄປຢາມນ້ອງນຸດ ໄປຢາມນ້ອງນຸດ. ແມ່ປ້າຖາມວ່າໄປໃສ ໄປໃນເນາະ. ພາສາຍວນນີ້ເຂົາວ່າອັນໄປໃນເນາະ. ບໍ່ແມ່ນວ່າໄປໃສໄປຫຍັງເດ້ເນາະ ໄປໃນ ພາສາຍວນ. ແມ່ນ ໄປໃນເນາະ ຄືພາສາໄທເລີຍທຸກຄົນເນາະ. ໄປໃສນັ້ນພາສາລາວ. ແມ່ນໆ ໄປໃສໄປຫຍັງນັ້ນແມ່ນພາສາລາວເນາະ. ຊົນເຜົ່າລາວລຸ່ມ. ຖ້າວ່າໄປໃນແມ່ນພາສາຍວນ ເພາະວ່າໝູ່ບ້ານນີ້ 100% ຈະເປັນຊົນເຜົ່າຍວນທຸກຄົນເນາະ. ນ້ອງນຸດກະເປັນຜູ້ສາວຊົນເຜົ່າຍວນເນາະ. ໄປຖາມຂ່າວນ້ອງນຸດວ່ານ້ອງນຸດເປັນຢູ່ຈັ່ງໃດແລ້ວເນາະ. ໂອ້ ເພາະວ່າມື້ວານນີ້ກະມີອັນຜູ້ໃຫຍ່ໃຈດີເພິ່ນເຂົ້າໄປຊ່ວຍເນາະ ໄປຖ່າຍຄລິບຫັ້ນນະທຸກຄົນເນາະ. ໄດ້ຍິນນ້ອງນຸດວ່າ ອັນວ່າອ້າຍບຸນຊິ ຊ່ອງຢູທູບຂອງອ້າຍບຸນວ່າຊັ້ນເນາະ. ເຂົາອ້າຍຕຽງທອງເດ້ວ່າຊັ້ນ. ຕອນນີ້ກໍຄືມາຮອດເຮືອນຂອງນ້ອງນຸດແລ້ວທຸກຄົນເນາະ. ນີ້ເປັນເຮືອນແບບດັ້ງເດີມຄລາສສິກຂະໜາດເລີຍທຸກຄົນເນາະ ແບບເປັນທຳມະຊາດແຮງເນາະ. ເມື່ອກີ້ເຮົາກໍແຊັດນ້ອງນຸດແລ້ວ ນ້ອງນຸດວ່າຢູ່ບ້ານມື້ນີ້ເນາະ ບໍ່ໄປໄຮ່ໄປສວນ. ສະບາຍດີ ວ້າ ມື້ນີ້ແຕ່ງຕົວງາມພີ່ນ້ອງ ນ້ອງນຸດເນາະ. ນີ້ ອ້າຍເອົາອັນຂະໜົມມາຝາກ ແລ້ວກະມີນ້ຳສົ້ມ ແລ້ວກະນ້ຳໝາກພ້າວໄດ້ເດີ ຂະໜົມໄຂ່ເດ້. ໂດຍເນາະ ຢູ່ນຳໃຜ ນຳແມ່ບໍ່? ໂດຍ ໂອ້ ນີ້ແມ່ເນາະ. ສະບາຍດີແມ່ເດີ. ນີ້ແມ່ຢູ່ພຸ້ນເນາະ. ແມ່ກຳລັງແຕ່ງກິນຢູ່ແມ່ນບໍ່? ແມ່ນ. ໂດຍ ໂດຍ ເຮັດຫຍັງກິນແມ່? ເຂົ້າໄປໃນໄດ້ບໍ່? ໄດ້ ໄດ້ເນາະ. ນ້ອງນຸດກໍເຂົ້າໄປໃນເລີຍ. ນ້ອງນຸດກິນເຂົ້າເຊົ້າແລ້ວບໍ່? ຍັງ. ເອົານຸດ ເອົາອັນຕິດໄມໃຫ້ອ້າຍບາດໜຶ່ງກ່ອນ ຢ້ານບໍ່ໄດ້ຍິນສຽງເນາະ. ໄດ້ແລ້ວ. ໄປເບິ່ງແມ່ເຮັດຫຍັງກິນນະ? ຕົ້ມໝີ່. ໂດຍ. ໂດຍ ລວກໝີ່ເນາະ. ນີ້ໆໆ ອັນນີ້ແມ່ນໝໍ້ຫຍັງ ໝໍ້ໃຫຍ່ແທ້ແມ່? ໝໍ້ເຂົ້າ. ໝໍ້ເຂົ້າ. ເຂົ້າຈ້າວບໍ່? ແມ່ນ. ໂອ້ ເຕັມໝໍ້ໃຫຍ່ນີ້ຈັກໂລ? ເຮົາ ອັນຮຸ່ງນີ້ນະ. ຮະ? 2 ໂລ 2 ໂລ 2 ໂປະເນາະ. ພາສາຍວນເຮົາວ່າສອງໂປະເນາະ ພາສາລຸ່ມແມ່ນສອງຖ້ວຍ. ສອງຖ້ວຍ. ອີ່ແມ່ກຳລັງລວກໝີ່ຢູ່ພີ່ນ້ອງເນາະ ນີ້ຕົ້ມອັນນ້ຳໝີ່ຢູ່ເນາະ. ນ້ອງນຸດຍັງບໍ່ທັນກິນເຂົ້າເຊົ້າເທື່ອແມ່ນບໍ່? ແມ່ນ. ຈັກໜ້ອຍກິນໝີ່ແມ່ນບໍ່? ໂດຍ ໂອເຄ ດຽວໃຫ້ແມ່ແຕ່ງກິນກ່ອນເນາະ. ດຽວເຮົາ ມື້ກີ້ນີ້ບໍ່ໄດ້ໜຶ້ງເຂົ້າບໍ່? ບໍ່ໄດ້ໜຶ້ງ. ມີແຕ່ຫຸງເຂົ້າເນາະ. ນ້ອງນຸດໜຶ້ງເຂົ້າບໍ່? ແມ່ນບໍ່? ໜຶ້ງ. ໂອ້ ບໍ່ແມ່ນ ຫຸງເຂົ້າ ຫຸງເຂົ້າ ແມ່ນນ້ອງນຸດບໍ່? ແມ່ນ. ໂດຍ ໂດຍ ດຽວເຮົາມາຢູ່ນອກກັນເນາະ ຄືວ່າຢູ່ພຸ້ນແລ້ວມັນຄືວ່າມືດໆ ພີ່ນ້ອງເນາະ. ມາຢູ່ນອກເນາະ. ໂອ້ ມື້ນີ້ນ້ອງແຕ່ງໂຕງາມແຮງເນາະ. ພໍດີອ້າຍນຶກໄດ້ຍິນຂ່າວວ່າມີຜູ້ໃຫຍ່ໃຈດີ ຫຼືວ່າເປັນຊ່ອງຢູທູບ ນັ່ງລົງເລີຍໄດ້ເນາະ. ຢືນຈັກໜ້ອຍມັນເມື່ອຍເນາະ. ໄດ້ຍິນວ່າມີອັນຊ່ອງຢູທູບ ສາຍບຸນ ມາຈາກພາກໃຕ້ພຸ້ນແຫຼະ ໄດ້ມາສຳພາດນ້ອງແມ່ນບໍ່? ແມ່ນ. ແລ້ວຮູ້ວ່າຊື່ຫຍັງ? ລາວຊື່ບຸນ. ຊື່ອ້າຍບຸນແມ່ນບໍ່? ໂດຍ. ໂອ້ ຊື່ບຸນກໍໃຈບຸນແທ້ພີ່ນ້ອງເນາະ. ເພິ່ນມາຊ່ວຍຫຍັງເດ້? ເອົາເຂົ້າມາໃຫ້ບໍ່? ແມ່ນ. ໂອ້ ເອົາເຂົ້າໃຫ້ຈັກໂລ? 10 ໂລ. 10 ໂລ. ໂອ້ ຕໍ່ແຮງກິນແຫຼະເນາະ. ຄຸມເປັນ 5 6 7 ມື້ພຸ້ນແຫຼະເນາະ ແມ່ນບໍ່? ແມ່ນ. ເອົາຂະໜົມໃຫ້ແດ່ແມ່ນບໍ່? ແມ່ນ. ນ້ອງນຸດໄດ້ກິນຂະໜົມແລ້ວເນາະ? ໂດຍ. ຂະໜົມມື້ວານນີ້ໝົດແລ້ວບໍ່ ຫຼືວ່າຍັງຢູ່? ໝົດລະ. ໝົດແລ້ວ. ປາດໂທ້ ກິນຫຼາຍແທ້ ນ້ອງນຸດກິນຫຼາຍຢູ່ບໍ່? ເອົາໃຫ້ເດັກນ້ອຍ. ເດັກນ້ອຍມີຫຼານຫຼາຍທຸກຄົນເນາະ. ໂດຍ. ແຂກມາເນາະ ສົມມຸດຕົວຢ່າງມາ ຄືອັນອ້າຍບຸນເນາະ ມື້ວານນີ້ມາສຳພາດນ້ອງນຸດເນາະ ແລ້ວວັນນີ້ພີ່ນ້ອງຢູ່ອັນ ຢູ່ເຮືອນມໍ່ໆນີ້ນະ ຢູ່ບ້ານມໍ່ໆນີ້ແຫຼະ ລາວເຫັນ ແລ້ວເຂົາກໍຄິດວ່າແມ່ນອັນພີ່ນ້ອງຂອງນ້ອງນຸດຫັ້ນນະ. ເຂົາກໍມາເນາະ ຢາກກິນຂະໜົມ. ໂອ້ ຫຼາຍພຸ້ນ ຫຼາຍຄົນທຸກຄົນເນາະ ເປັນ 100 ຄົນພຸ້ນແຫຼະ. ໂດຍ. ຂະໜົມສອງສາມຖົງຜູ້ດຽວກໍໝົດເນາະ. ແລ້ວກໍອີ່ຫຍັງເດ້ ເຂົາເອົາອັນຂະໜົມໃຫ້ ແລ້ວກໍອີ່ຫຍັງເດ້? ໝີ່. ໝີ່ເນາະ ໝີ່ອັນອີ່ແມ່ກຳລັງຕົ້ມມື້ກີ້ແມ່ນບໍ່? ແມ່ນ. ອໍ ມື້ນີ້ບໍ່ໄດ້ໄປນາແມ່ນບໍ່? ບໍ່. ອໍ ບໍ່ໄດ້ໄປນາ. ມື້ນີ້ຄືຢູ່ທັງຄອບຄົວເລີຍແມ່ນບໍ່? ໂດຍ. ທັງຫົກຄົນແມ່ນບໍ່? ແມ່ນ. ແມ່ນບໍ່ ຫົກຄົນເນາະ ຄອບຄົວນ້ອງເນາະ ແມ່ນບໍ່? ແມ່ນ. ອໍ ແລ້ວອ້າຍໄປໃສແລ້ວ? ອ້າຍວ່າບໍ່ສະບາຍເດ້ ໄປຢູ່ເຮືອນແມ່ເຖົ້າບໍ່? ໄປຢູ່ເຮືອນແມ່ເຖົ້າ. ຢູ່ເຮືອນແມ່ເຖົ້າເທິງນີ້ເນາະ. ແມ່ນ. ເຮືອນແມ່ເຖົ້າຂອງນ້ອງນຸດແມ່ນຢູ່ເທິງນີ້ພີ່ນ້ອງເນາະ. ນີ້ ອັນເຮືອນກໍ່ ເຮືອນກະເບື້ອງສີຟ້າເນາະ ເຮືອນດິນຈີ່. ມື້ນີ້ຄືພັກຜ່ອນເນາະ ໝົດທຸກຄົນ. ພໍ່ໄປໃສ? ບໍ່ເຫັນລະ ມື້ກີ້ຢູ່ນີ້. ເລາະຫຼິ້ນຕາມໝູ່ບ້ານບໍ່? ແມ່ນ. ໄປເລາະຫຼິ້ນ ໄປເລາະຫຼິ້ນຕາມກາງບ້ານນີ້ແຫຼະພີ່ນ້ອງເນາະ. ຄືນ້ອງນຸດຍັງບໍ່ໄດ້ກິນເຂົ້າທຸກຄົນ ຕອນນີ້ກໍເວລາ 8 ໂມງປາຍແລ້ວພີ່ນ້ອງເນາະ ເຫັນບໍ່? 8 ໂມງເຄິ່ງແລ້ວ ຊິຮອດເຄິ່ງແລ້ວ ຍັງ 2 ນາທີພີ່ນ້ອງເນາະ. ນ້ອງນຸດຢາກເຂົ້າບໍ່? ຍັງບໍ່ຢາກເລີຍ. ຍັງບໍ່ຢາກເທື່ອ. ອໍ ມື້ເຊົ້ານີ້ກິນໝີ່ ແລ້ວມື້ສວຍນີ້ຮູ້ແລ້ວບໍ່ວ່າຊິກິນຫຍັງ? ກິນໝີ່ຄືເກົ່າບໍ່? ກິນໝີ່ຄືເກົ່າ. ປາດໂທ້ ກິນໝີ່ຕະຫຼອດທຸກຄາບພີ່ນ້ອງ. ຢ້ານແຕ່ຜົມກູດແຫຼະພີ່ນ້ອງເນາະ ຜົມຊິເປັນຄືເສັ້ນໝີ່ຫັ້ນນະ ກູດໆ ງໍໆ ງໍໆ ຫັ້ນ. ມື້ນີ້ຄືນ້ອງນຸດຢູ່ບ້ານເນາະ ມື້ວານນີ້ນ້ອງນຸດບໍ່ສະບາຍ. ບ່າວນຶກວ່າຊິມາຫຼິ້ນນຳແລ້ວ ແຕ່ກະພໍດີມີອັນຜູ້ໃຫຍ່ໃຈດີ ກະຄືອ້າຍບຸນ ແລ້ວກະອ້າຍຕຽງທອງ ແລ້ວກະອ້າຍບຸນນຳເດ້. ອ້າຍບຸນນຳມາບໍ່? ມາ. ມາເນາະ. ອ້າຍບຸນນຳກະມາ ອ້າຍຕຽງທອງ ແລ້ວກະອ້າຍບຸນເນາະ. ຊ່ອງຢູທູບເບີອັນດັບໜຶ່ງຂອງປະເທດລາວເດ້ ສາຍບຸນທຸກຄົນເນາະ ມາໄຊຍະບູລີເນາະ. ກະດີໃຈເນາະ. ໂດຍ ອີຫຍັງ? ໄປນາ? ໂອ້ ໄປຈ້າງບໍ່? ໄປນາໂຕເອງ. ໂອ້ ໃຫ້ໄປຊ່ວຍບໍ່? ຊ່ວຍກໍໄປວ່າຊັ້ນເນາະ. ໄປຖ້າຈັກໜ້ອຍຊິນຳໄປ. ຖ້າໃຫ້ໝູ່ໄປນຳຫຼາຍໆຄົນກ່ອນເນາະ ໄປໜ້ອຍຄົນແລ້ວມັນຂີ້ຄ້ານນະ. ຢອກເອື້ອຍເພິ່ນພີ່ນ້ອງເນາະ. ເອື້ອຍກຳລັງຊິໄປຫຼົກກາປູກນາ. ອີກ 12 ຄົນ ເຂົາໜ້າຈະ ລາວຢອກຊື່ໆ ມື້ກີ້ ບໍ່ແມ່ນວ່າໄປນາຕົວເອງດອກ ເຂົາໄປຈ້າງແມ່ນບໍ່? ໄປນາຕົວເອງ ນະ. ເຮັດນາ. ເອົ້າ ເຮັດນາ. ເຂົາວ່າຍັງ 12 ຄົນ ຍັງວ່າສອງຄົນ ຍັງແມ່ນບໍ່? 12 ຄົນຊິໄປ ບໍ່ແມ່ນເຂົາເອົາແຮງກັນ. ເອົາແຮງກັນເນາະ. ອໍ ກໍເອົາແຮງກັນພີ່ນ້ອງເນາະ. FC ຫຼາຍຄົນຄອມເມັນມາວ່າ ບ່າວນຶກຄືເວົ້າຫຼາຍແທ້ ຄືບໍ່ໃຫ້ຜູ້ສາວເວົ້ານຳເດ້. ບັດນີ້ຊິໃຫ້ນ້ອງນຸດຮ້ອງເພງເດ້ ຄືນ້ອງປາເມື່ອວານນີ້ ອ້າຍໄປຖ່າຍນ້ອງປາ ຫາເສຍຫຍ້າ ສາລີ ສາລອຍ. ບາງຄົນນີ້ FC ບາງຄົນນີ້ຍັງບໍ່ທັນຮູ້ ສາລອຍ ສາລີແມ່ນຫຍັງ ບ່າວນຶກບອກແດ່ວ່າຊັ້ນເນາະ. ກໍຄືສາລີ ສາລອຍ ກໍເຂົ້າໂພດພີ່ນ້ອງເນາະ ແຕ່ວ່າມັນເປັນເມັດດຳ. ມື້ວານນີ້ນ້ອງປາຮ້ອງເພງ ອ້າຍຟັງສອງເພງພຸ້ນໃດ໋ ເພງມົ້ງກັບເພງເພາະໃຈ ກໍຄືເພງໄທ. ໂອ້ ສຽງດີຂະໜາດເລີຍ. ມື້ນີ້ຊິໄດ້ຟັງສຽງນ້ອງນຸດຢູ່ບໍ່ເນາະ? ຮ້ອງບໍ່ເປັນ. ຮ້ອງບໍ່ເປັນ. ຮ້ອງເພງອັນໂຮງຮຽນນະ ໂຮງຮຽນ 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 ເປັນບ່ອນຮຽນຂອງເຮົາທຸກຄົນ. ເພງເດັກນ້ອຍພີ່ນ້ອງເນາະ. ສະບາຍດີແມ່ເດີ ອີ່ແມ່ກຳລັງເລາະຂາຍຂອງກິນພີ່ນ້ອງເນາະ. ນີ້ເລາະຂາຍ ໄດ້ຂາຍດີ ໄດ້ຂາຍໝານຢູ່ບໍ່ແມ່? ທຳມະດາ. ທຳມະດາເນາະ. ນີ້ຂໍອະນຸຍາດເບິ່ງອີ່ແມ່ຂາຍໝາກຕອງ ບໍ່ແມ່ນເນາະ ໝາກຕອງເອົາຢູ່ນີ້ບໍ່? ຂໍນຳເຂົ້າບໍ່? ອໍ ໂດຍເນາະ. ຂາຍອີ່ຫຍັງ? ໝົກ ອັນນີ້ໝົກຫຍັງ? ໝົກປາ. ໝົກປາເນາະ. ໝົກປາພີ່ນ້ອງ ເຫັນບໍ່? ແຊບໆ ໝົກປາດຸກບໍ່? ປານິນ ປາເກັດ. ໂດຍ ໂດຍ ຢູ່ດີມີແຮງເດີແມ່ເດີເນາະ. ເໝືອນກັນ. ໂດຍ ເໝືອນກັນ. ໂດຍ ຂາຍໝານໆເດີ. ໂດຍ ໂດຍ ມື້ນີ້ກະຝົນຍ່ອຍໆຢູ່ພີ່ນ້ອງເນາະ. ແຕ່ວ່າມັນບໍ່ຕົກແຮງ. ແມ່ນ. ບໍ່ເງິນເດີແມ່ນ້ອຍ. ຍັງບໍ່ເອົາເທື່ອວ່າຊັ້ນເນາະ. ມີຂອງກິນແລ້ວເດ້ ມື້ວານນີ້ເພິ່ນມາຊ່ວຍ ມີອັນສາຍບຸນ ຊ່ອງຢູທູບສາຍບຸນມາຊ່ວຍ ເອົາໝີ່ມາໃຫ້ນ້ອງນຸດກິນ. ກະມື້ວານນີ້ກະນ້ອງນຸດວ່າເຈັບຂາພີ່ນ້ອງເນາະ ຊິມາຖ່າຍ ບໍ່ໄດ້ມາຖ່າຍຊ້ຳ. ເອົ້າ ບັດນີ້ອ້າຍເວົ້າຜູ້ດຽວແລ້ວບັດນີ້. ດຽວຊິຖາມນ້ອງນຸດເນາະ ຄືຄອບຄົວນ້ອງນີ້ແມ່ນອົບພະຍົບມາແຕ່ໄທພຸ້ນເນາະ ແມ່ນບໍ່? ແມ່ນ. ໄດ້ຍິນນ້ອງນຸດເວົ້າຢູ່ອັນຄລິບທີ່ແລ້ວພີ່ນ້ອງເນາະ. ຢູ່ປະມານຈັກປີນະ ຢູ່ໄທນະ ນ້ອງຮູ້ຢູ່ປະມານນະ? ໄດ້ຍິນອັນຄົນເຖົ້າຄົນແກ່ເພິ່ນໄດ້ເລົ່າສູ່ຟັງບໍ່? ບໍ່. ບໍ່ນະ. ປະມານຈັກປີແມ່? ເຄີຍໄດ້ຍິນອັນຄົນເຖົ້າຄົນແກ່ເຂົາເລົ່າສູ່ຟັງບໍ່ ວ່າອັນເຮົານີ້ຢູ່ໄທຫັ້ນນະ ຈັກປີຫັ້ນນະ ຮອດ 10 ປີບໍ່ 20 ປີບໍ່? ບໍ່ໄດ້ຖາມເນາະ. ຖ້າປະມານນີ້ ປະມານຈັກປີ ປະມານຊື່ໆນະ ປະມານ 10 ໂອ້ໂຫ 92. 92 ກະ ໂອ້ ຫຼາຍປີແລ້ວ ຫຼາຍປີພີ່ນ້ອງເນາະ. 92 ກະ 30 ປາຍກວ່າປີທຸກຄົນເນາະ. ມັນ 30 ປາຍກວ່າປີນີ້ແຫຼະ. ໂດຍ ໂດຍ ອໍ ມື້ນີ້ກະມັນຄືຝົນຊິຕົກແດ່ພີ່ນ້ອງເນາະ ນ້ອງນຸດກໍເລີຍພັກຜ່ອນແດ່ ແລ້ວກະອ້າຍຂອງນ້ອງນຸດກໍບໍ່ສະບາຍເນາະ. ໂດຍ. ມື້ນີ້ຄືຄອບຄົວເຮົາບໍ່ໄດ້ໄປໄຮ່ໄປສວນໄປນາໄປຈ້າງເນາະ. ໂດຍ. ໂດຍ. ມື້ນີ້ອັນພໍ່ນ້ອງກໍວ່າອັນຊິພາອ້າຍໄປວັດ. ອໍ. ໄປໃຫ້ອັນຄູບາເພິ່ນເບິ່ງ. ໂດຍ. ເພາະວ່າອັນເພິ່ນເຈັບປ່ວຍຕະຫຼອດນະ. ອໍ ອ້າຍກົກແມ່ນບໍ່? ແມ່ນ. ອໍ ມື້ນີ້ຄືຄອບຄົວຂອງນ້ອງນຸດເນາະ ຢູ່ເຮືອນຢູ່ບ້ານເນາະ ໝົດມື້ນີ້ເນາະ ເພາະວ່າພໍ່ແມ່ຂອງນ້ອງນຸດວ່າຊິເອົາອ້າຍຊາຍເນາະ ອ້າຍກົກຂອງນ້ອງນຸດໄປໃຫ້ຄູບາອາຈານຢູ່ວັດພຸ້ນເບິ່ງ ວ່າເປັນຫຍັງອັນອ້າຍຊາຍຫັ້ນນະ ຄືວ່າປ່ວຍແບບບໍ່ດີຈັກເທື່ອນະທຸກຄົນເນາະ. ເພິ່ນກະໄປຫາໝໍ ໄປຫາໝໍອັນຢູ່ນັ້ນລະບໍ່ ຢູ່ໂຮງໝໍລະບໍ່ ໄປໂຮງບານນະ ໄປລະບໍ່? ໂດຍ ໄປແລ້ວ. ໄປແລ້ວເນາະ ຍັງບໍ່ດີພີ່ນ້ອງເນາະ. ຢ້ານມັນຕັກມັນຕວງ ຢ້ານມີມັນຫຍັງ ຢ້ານເພິ່ນເຮັດໃຫ້ມັນຫຍັງຫັ້ນທຸກຄົນເນາະ ກໍເລີຍໃຫ້ຄູບາອາຈານທາງວັດເບິ່ງໃຫ້ເນາະ. ແມ່ນ. ກໍຂໍໃຫ້ອ້າຍຂອງນ້ອງນຸດຫາຍດີໄວໆເດີເນາະ. ໂດຍ. ນ້ອງນຸດຄືບໍ່ຢາກເຂົ້າເທື່ອບໍ່? ບໍ່. ເມື່ອກີ້ເຫັນອັນນ້ອງນຸດອັນຫຸງເຂົ້າຈ້າວກິນເນາະ ແລ້ວມື້ນີ້ນ້ອງນຸດໜ້າຈະໄດ້ກິນເຂົ້າອາບນ້ຳແລ້ວເນາະ. ກິນບໍ່ ຫຼືບໍ່ກິນ? ໃສ່ນ້ຳບໍ່? ຕັກກິນທຳມະດາເອົາເນາະ. ບໍ່ຄືອັນຄົນມົ້ງເນາະ. ພໍ່ກໍໄປເລາະກາງບ້ານ ຍັງບໍ່ທັນມາທຸກຄົນເນາະ ເລາະຫຼິ້ນ ໄປແອ່ວໄປຫຼິ້ນນຳເຮືອນພີ່ນ້ອງເນາະ ເຮືອນໝູ່ເພື່ອນຕາມກາງບ້ານ ຍັງບໍ່ທັນມາເທື່ອ. ສ່ວນນ້ອຍແຫຼະທີ່ເຫັນພໍ່ຢູ່ບ້ານຢູ່ເຮືອນທຸກຄົນເນາະ. ໂດຍ. ໄປເລາະຫຼິ້ນ. ຝົນຕົກ. ນີ້ ເອົາມາເລາະໄປໃຫ້ນ້ອງນຸດອອກ. ນີ້ ໃຫ້ນ້ອງນຸດອອກມານອກກ່ອນເນາະ. ຢູ່ບ່ອນເກົ່າຈັກໜ້ອຍນັ້ນເນາະ. ມື້ນີ້ນ້ອງນຸດກໍແຕ່ງໂຕງາມແຮງເປັນພິເສດພີ່ນ້ອງເນາະ. ໂດຍ. ເຫັນບໍ່? ເປັນຜູ້ສາວໃຫຍ່ແລ້ວ ແຕ່ວ່ານ້ອງນຸດອາຍຸແຄ່ 16 ປີເນາະ. ແມ່ນ. ເຂົ້າຮຽນຢູ່ ມ.4 ເນາະ ປີໜ້າກໍ ມ.5 ຕໍ່ໄປກໍ ມ.6. ນີ້ ອ້າຍຄິດວ່າແມ່ນອັນດອກໄມ້ ດອກໄມ້ແບບນັ້ນນະ. ອັນນີ້ເປັນແກ້ວມັງກອນເນາະ ດອກ ແມ່ນ ອັນແກ້ວມັງກອນພີ່ນ້ອງ. ດອກແກ້ວມັງກອນ ງາມໆ ພີ່ນ້ອງ ເຫັນບໍ່? ງາມຄືອັນນ້ອງນຸດພີ່ນ້ອງເນາະ ຄືເຈົ້າຂອງເນາະ. ໂອ້ ງາມແຮງເນາະ ເຫັນບໍ່? ທາງໃນພຸ້ນນະ ງາມແຮງ ເຫັນບໍ່? ວ້າ ຫາກໍເຫັນຄັ້ງແລກທຸກຄົນເນາະ ອັນດອກແກ້ວມັງກອນພີ່ນ້ອງເນາະ. ດຽວຊິຖ່າຍໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມແບບມໍ່ໆເລີຍ ໃກ້ໆເລີຍທຸກຄົນເນາະ ເຫັນບໍ່? ນີ້ ທາງໃນມັນໂຄດງາມເລີຍ. ງາມຄືນ້ອງນຸດເລີຍພີ່ນ້ອງເນາະ. ເດັດເອົາບໍ່? ເດັດໆກໍໄດ້. ບໍ່ ເພາະວ່າຖ້າມັນອອກກິນດຽວຫຼາຍອັນແລ້ວມັນຊິບໍ່ໃຫຍ່. ມັນບໍ່ໃຫຍ່ນະ. ແລ້ວກໍບໍ່ຫວານໂພດ. ແທ້ນະ? ໂອ້ ແທ້ນະ? ເດັດອອກກໍໄດ້ເນາະ. ເດັດອອກກໍໄດ້. ເປັນຫຍັງຄືວ່າຮູ້ຈັ່ງນະ? ມັນເຄີຍອອກແລ້ວແມ່ນບໍ່? ປີກາຍນີ້ອອກຫຼາຍບໍ່? ອອກຫຼາຍ. ອອກຫຼາຍຢູ່ ແຕ່ວ່າອັນ ໂດຍ ປີດຽວນີ້ບໍ່ທັນອອກຢູ່. ໂດຍໆ ໂອ້ຍ ຊັ້ນຄັນມັນໝາກມັນບໍ່ໃຫຍ່ກໍເອົາອອກກໍໄດ້ເນາະ. ເອົາຈັບຂຶ້ນດູ. ຖ້າມັນອອກອັນກິ່ງດຽວຫຼາຍອັນ ມັນແບບວ່າ ໂດຍ ດູດສານອາຫານກັນນະ. ໂດຍ. ໃຫ້ ໂອ້ ເດັດອອກ ຖ້າມັນອອກຫຼາຍນີ້. ໂດຍໆ ເນາະ. ມັນຢູ່ທີ່ກັນແລ້ວມັນຈະ ໝາກມັນຈະໜ້ອຍທຸກຄົນເນາະ. ມັນບໍ່ໃຫຍ່ ມັນບໍ່ໂຕ. ແລ້ວກໍບໍ່ຫວານພ້ອມ. ໂອ້ ມັນຈະສົ້ມ. ມັນບໍ່ຫວານອີກ. ເອົ້າ ເຄືອດຽວນີ້ນະ ຕົ້ນດຽວນີ້ ມັນຄືວ່າມີຫວານມີສົ້ມເດ້. ຄັນມັນຢູ່ທີ່ກັນນະ ມັນຈະສົ້ມແມ່ນບໍ່? ແບບວ່າດູດສານອາຫານກັນນະ. ໂດຍ ອ່ະ ໃຫ້ຈັບແບບອັນ ແບບຄືຈັ່ງໃດ ແບບຝຶກໄວ້ເນາະ ຝຶກເພື່ອມື້ໜ້ານ້ອງມີແຟນເນາະ. ແລ້ວຕົວຢ່າງ ສົມມຸດອ້າຍເປັນແຟນເນາະ ຈັ່ງຊີ້ເນາະ ແບບຕົວຢ່າງໜ່ອຍເດີ ຈັ່ງຊີ້ເນາະ. ເຮັດຈັ່ງໃດ? ຂອບໃຈເດີທີ່ຮັກ ຊີ້ແຫຼະເນາະ. ບໍ່ໄດ້ນົບຕິ ອັນ ບໍ່ ແມ່ນແຟນເນາະ ມີແຕ່ ບໍ່ ຂອບໃຈເດີທີ່ຮັກຊື່ໆເນາະ. ໂດຍ ແມ່ນບໍ່? ປະມານນີ້ແຫຼະເນາະ. ຊ້ອມໄວ້ພີ່ນ້ອງ. ຊ້ອມໄວ້ ເວົ້າຫຍອກເວົ້າມ່ວນກັນໄປພີ່ນ້ອງເນາະ. ໂອ້ ແມວກໍໜ້າຮັກ ໜ້າຮັກພີ່ນ້ອງເນາະ ນ້ອງແມວ. ລະມັນເຮັດຫຍັງຫັ້ນນະ? ບໍ່ຮູ້. ມັນຊິກິນຫຍ້າຫັ້ນບໍ່? ມັນຊິກິນຫຍ້າຄືງົວຄືຄວາຍແລ້ວບັດນີ້. ກິນແທ້ແລ້ວບັດນີ້. ໂດຍ ມັນຝົນຍ່ອຍໜ້ອຍໜຶ່ງທຸກຄົນເນາະ. ໃຫ້ນ້ອງກາງຄັນຮົ່ມເນາະ. ບ່າວນຶກແທ້ບໍ່ກາງຄັນຮົ່ມກໍໄດ້ເນາະ. ຂີ້ເຫຍື້ອແມ່ນເຮົາບໍ່ໄດ້ຂຸດຂຸມບໍ່? ບໍ່. ເຮົາຈະເຮັດແນວນີ້ແລ້ວກໍຈະຈູດຖິ້ມເນາະ. ໂດຍ ຈູດເອົາທຸກຄົນເນາະ. ແຕ່ລະວັງຢ່າຈູດໝໍ້ເຮືອນໄດ໋ ເພາະວ່າເຮືອນເຮົາຍັງມຸງຫຍ້າມັນລຸກດີໄດ໋ ແຮງວ່າ ໂດຍ ຄັນມັນແດດຮ້ອນຫັ້ນນະ ແດດຫຼາຍແລ້ວມັນຈະອັນນັ້ນ. ມາຫຼິ້ນສວນທາງຂ້າງເຮືອນນ້ອງນຸດອີກຄືເກົ່າເນາະ ນີ້. ໝາກພິກກໍເລີ່ມອອກແລ້ວ. ໝາກພິກ ຜັກຫອມເນາະ ຜັກຫອມແປ້ນ ນີ້ ດອກດາວເຮືອງເນາະ ພາສາລາວເຮົາດອກດາວເຮືອງ ແຕ່ວ່າພາສາໄທແມ່ນເຂົາເອີ້ນວ່າດອກດາວເຮືອງ. ດອກດາວເຮືອງ. ດາວເຮືອງເນາະ. ນີ້ ນ້ອງນຸດຮູ້ພາສາໄທໝົດເລີຍທຸກຄົນເນາະ. ແຕ່ວ່າ ພາສາໄທ ຂ້ອຍຮັກເຈົ້າວ່າຈັ່ງໃດ? ພາສາໄທ. ຂ້ອຍຮັກເຈົ້າ ເປັນພາສາໄທເນາະ. ສັນລັກເທີ. ສັນລັກເທີ ທຸກຄົນເນາະ. ແຕ່ດອກອັນນີ້ບາງຄົນກໍວ່າດອກຄຳແຮ. ດອກຄຳແຮ. ດອກຄຳແຮ. ມື້ວານນີ້ຄືນ້ອງນຸດກໍຢູ່ບ້ານ ແລ້ວບັດນີ້ພໍ່ແມ່ຫັ້ນໄປໃສ? ໄປຈ້າງ. ອໍ ໄປຈ້າງເນາະ. ມື້ເທົ່າໃດເຂົາໃຫ້ນະ? 150,000 ຕິ. 150,000 ໂດຍ ມານີ້ກ່ອນເນາະ. ຍ່າງໄປຂໍໝາກຕອງແມ່ເຖົ້າຈັກໜ່ວຍໜຶ່ງໄດ້ບໍ່? ໄດ້. ໄດ້ເນາະ. ແຕ່ວ່າເອົານີ້ໄວ້ກ່ອນ. ເອົານີ້ໄວ້ກ່ອນເນາະ. ຕ້ອງຖ່າຍນ້ອງນຸດໝໍ່ໆເນາະ. ນ້ອງນຸດມື້ນີ້ແຕ່ງໂຕງາມພີ່ນ້ອງເນາະ ໜ້າຮັກສົດໃສ ສາວເຜົ່າຍວນ. ໂດຍ. ໄປລັກໝາກຕອງ. ດຽວອ້າຍໄປກ່ອນ. ນາງເອກຕ້ອງຢູ່ຕາມຫຼັງ. ອໍ ນີ້ອ້າຍຢູ່ຫັ້ນເດ້. ລາວຂີ້ອາຍເນາະ. ຍ່າງຊ້າໆກໍໄດ້ໜ້ອຍ. ອ້າຍຊາຍແມ່ນຂີ້ອາຍແມ່ນບໍ່? ແມ່ນ. ຂີ້ອາຍແຮງພີ່ນ້ອງເນາະ. ໝາເຫົ່າບໍ່? ໝາແມ່ເຖົ້າ. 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 ມັນຄືບໍ່ຢູ່ຫັ້ນ? ມັນບໍ່ຢ້ານຕົກບໍ່? ບໍ່ຮູ້ມັນແຫຼະ. ບໍ່ຮູ້ແຫຼະ. ໂດຍ ອັນນີ້ຄືພໍ່ເຖົ້າບໍ່? ສະບາຍດີເດີ. ໂດຍ ສະບາຍດີ. ພາສາຍວນມີອັນຄຳວ່າສະບາຍດີ ແລ້ວມັນມີອັນຄຳເປັນພາສາຍວນບໍ່? ບໍ່. ບໍ່ມີ ມີແຕ່ວ່າສະບາຍດີເນາະພໍ່ເນາະ. ອໍ ສະບາຍດີເນາະ ຄືອັນລາວລຸ່ມເລີຍພີ່ນ້ອງເນາະ. ອັນນີ້ຄືເຮືອນແມ່ເຖົ້າເດີເນາະ. ນີ້ ໂອ້ ຍັງບໍ່ທັນເຮັດເຮືອນ ແລ້ວກະເຮັດເປັນສວນເລີຍເນາະ ສວນ ໂດຍ ປູກຜັກ ປູກອັນຫອມທຸກຄົນເນາະ. ໂອ້ ໝາກຕອງ ໝາກຕອງ. ບໍ່ຖ້າກັ້ງກໍໄດ້ ຄັນຮົ່ມ ເຮົາຢູ່ນີ້ ນ້ອງນຸດຢູ່ນີ້. ຢ້ານຈັກໜ້ອຍຝົນຕົກ ລາວຢ້ານນ້ອງນຸດເຈັບຫົວ ດຽວຊິເປັນທວດບ່າວນຶກອີກແຫຼະເນາະ. ໃຫ້ນ້ອງນຸດເອົາອັນໄມ້ແມ່ນໝາກມ່ວງ ຂໍໝາກມ່ວງເດີພໍ່ເຖົ້າເດີ ໜ່ວຍໜຶ່ງ. ບໍ່ແມ່ນໝາກມ່ວງ. ບໍ່ແມ່ນ ໝາກຕອງ ໝາກຕອງ. ໝາກຕອງ. ໂອ້ຍ ໄປຄິດໝາກມ່ວງນ້ອງປາເຢັງຢູ່ບ້ານຄິວແຄມພຸ້ນແລ້ວ ເພາະວ່າອ້າຍໄປຫານ້ອງປາເຢັງເທື່ອໃດ ເອົາໝາກມ່ວງໃຫ້ ແລ້ວຄິດວ່າແມ່ນເປັນໝາກມ່ວງ. ໝາກຕອງ. ໂດຍ ໂດຍ ເອົາແຕ່ໜ່ວຍດຽວເນາະແມ່ເຖົ້າເດີ. ໝາກມ່ວງປ້ອມເນາະ ເມື່ອກີ້ວ່າໝາກມ່ວງ ລືມ ໝາກຕອງ. ກິນໝາກມ່ວງຫຼາຍຈົນມັນຕິດຢູ່ໃນສະໝອງແລ້ວ ໝາກມ່ວງນັ້ນກໍໄດ້. ເອົາແມ່ນດູ ໄດ້ບໍ່? ນ້ອງນຸດແມ່ນແບບບໍ່ໃຫ້ມັນຕົກໄດ້ບໍ່? ຄືມື້ນັ້ນເດ້ເນາະ ມັນຍັງຕິດຢູ່ນຳອັນໄມ້ທີ່ເຮົາແມ່ນຫັ້ນນະ. ມີແຕ່ບິດເອົາແຫຼະເນາະ ແມ່ນບໍ່? ໂດຍ. ໂອ້ ມື້ນີ້ຄືຊິບໍ່ມີແດດພີ່ນ້ອງເນາະ ເບິ່ງຟ້າຄຶ້ມໆ ຟ້າບົດພີ່ນ້ອງ. ໂອ້ ນ້ອງນຸດແມ່ນໝາກຕອງແບບບໍ່ໃຫ້ຕົກເລີຍເນາະ ບໍ່ທ່າລ້າງເລີຍ. ໂອເຄ ລົງດິນຄືເກົ່າ. ລົງດິນຄືເກົ່າເນາະ. ບໍ່ເປັນຫຍັງ ໄດ້ແລ້ວ. ມານັ່ງຫຼິ້ນຢູ່ນີ້ກໍໄດ້ເນາະ. ໂດຍ. ນັ່ງຫຼິ້ນຢູ່ບ່ອນເກົ່ານີ້ ນັ່ງຫຼິ້ນຢູ່ອູ່ນີ້ໄດ້ບໍ່? ໄດ້. ນັ່ງຢູ່ຮົ່ມເນາະ. ເມື່ອກີ້ມັນນັ່ງຢູ່ເຮືອນດົນແລ້ວ ມານັ່ງຢູ່ນີ້ບຶດໜຶ່ງກ່ອນເນາະ ມານັ່ງຫຼິ້ນລົມນຳນ້ອງນຸດເນາະ. ຄືອີກຈັກປີນ້ອງນຸດຊິເຮັດເຮືອນໃໝ່ ເຮືອນກໍ່ນະ? ບໍ່ຮູ້. ບໍ່ຮູ້ ບໍ່ຮູ້ເນາະ. ຍັງອີກຫຼາຍປີຢູ່. ອີກຫຼາຍປີຢູ່. ນ້ອງນຸດໄປຫາເງິນກ່ອນເນາະ ຈົບໂຮງຮຽນກ່ອນເນາະ. ຢາກໄປຫາເງິນຢູ່ໄທບໍ່? ຢາກ. ອໍ ຄັນເຮົາບໍ່ໄດ້ໄປຮຽນຕໍ່ນີ້ ຄັນບໍ່ປູກມັນຕົ້ນ ແລ້ວກໍໄປຫາເງິນເນາະ ຢູ່ ຄັນໄປວຽງກໍໄປໄທແມ່ນບໍ່? ໂດຍ. ຢູ່ຮ້ານອາຫານກໍໄດ້. ດຽວນີ້ສ່ວນຫຼາຍກໍບໍ່ແມ່ນວ່າຫ້າມເນາະ ບໍ່ແມ່ນວ່າຫ້າມແບບໄປໂຮງຮຽນ ເຂົ້າໂຮງຮຽນຫັ້ນນະ ເຮົາແຄ່ເຂົ້າໃຫ້ມັນຮູ້ອ່ານຂຽນເປັນກໍໂອເຄແລ້ວ. ບາງຄົນນີ້ຈົບມາສູງຂະໜາດເລີຍ ປະລິນຍາເອກ ປະລິນຍາໂທ ປະລິນຍາຕີ ກໍຍັງບໍ່ມີວຽກເຮັດເນາະ ກັບມາບາງທີກໍມີວຽກ ແຕ່ວ່າເງິນເດືອນໜ້ອຍ ກໍບາງຄົນນີ້ກໍບໍ່ຢາກເຮັດໃດ໋. ຄັນໄປຫາເງິນນີ້ກໍອັນນັ້ນຢູ່ ເຮົາໄປຫາເງິນແລ້ວກໍເຮົາໄດ້ເງິນມາແລ້ວກໍເຮົາກໍສົ່ງກັບບ້ານ ແລ້ວກໍແປງເຮືອນມາຫຍັງ ແລ້ວກໍເຮັດຮ້ານເນາະ. ບັດນີ້ເຮົາກໍກັບມາບ້ານ ແລ້ວເຮົາກໍຈະຊື້ເຄື່ອງມາຂາຍກິນກຳໄລກໍໂອເຄແລ້ວ. ໂດຍ ປະມານນັ້ນແຫຼະ. ຄວາມຝັນອ້າຍກໍຢາກເຮັດແນວນັ້ນຢູ່. ມື້ໜ້າອ້າຍກໍຢາກໄປຫາເງິນຢູ່ໄທພຸ້ນແຫຼະ ໄປພ້ອມກັນເຮົາເນາະ. ໄປພ້ອມກັນ ໄປພ້ອມກັນກໍໄດ້. ເມື່ອກີ້ລືມໂຄສະນາ ນ້ອງໃສ່ແມ່ນຫຍັງຄືວ່າຂາວແທ້? ຮູ້ຊື່ບໍ່? ບໍ່ຮູ້ ນະ ບໍ່ຮູ້. ລືມເອົາກ່ອງມາເມື່ອກີ້ເນາະ. ຮູ້ແຕ່ວ່າມັນເປັນກ່ອງສີດຳ. ກ່ອງສີດຳ. ເປັນຂອງ ກ່ອງສີດຳ ຜະລິດຕະພັນຈາກປະເທດເກົາຫຼີຕິ? ໜ້າຈະແມ່ນ ໜ້າຈະແມ່ນເນາະ. ເພາະວ່າເກົາຫຼີມັນເປັນຕົວແບບລະທຸກຄົນເນາະ. ກັນແດດ ກັນແດດເນາະ. ກັນນ້ຳກັນເຫື່ອ ແທ້ນະ. ລອງເອົານ້ຳມາຫົດເບິ່ງດູ. ນ້ອງໃສ່ຢູ່ນີ້ແມ່ນບໍ່? ຕອນນີ້ແມ່ນບໍ່? ແມ່ນ ຕອນນີ້. ສົມພໍພີ່ນ້ອງເນາະ. ແຕ່ວ່ານ້ອງນຸດເປັນຄົນແບບຜິວພັນຂາວງາມຢູ່ແລ້ວພີ່ນ້ອງ. ເອົາລອງນ້ຳຫົດເບິ່ງ. ເອົານ້ຳມາໃສ່ຫວາ? ນ້ອງຊິມາໂຄສະນານັ້ນແຫຼະເນາະ. ສະບາຍດີແມ່ເຖົ້າເດີ ເຮັດຫຍັງກິນເດ? ໂອ້ ແກງປາແຫ້ງ. ໂດຍ ຢູ່ນີ້ກໍມີແມວໂຕໜຶ່ງເນາະ. ເພິ່ນກໍມີແມວໂຕໜຶ່ງ. ນ້ອງນຸດວ່າ ດຽວຂໍອະນຸຍາດ ຂໍນຳອັນແມ່ເຖົ້າເດີ ແມ່ເຖົ້ານ້ອງນຸດເນາະ ບໍ່ເປັນຫຍັງເນາະ. ໂດຍ. ລາວວ່າໂດຍໆ ແລ້ວ ນ້ອງນຸດວ່າຊິມາໂຄສະນາອັນ ອູ້ ແທ້ນະ. ແທ້. ປາໂທ້ ກັນນ້ຳ ກັນນ້ຳໄດ້ ກັນແດດໄດ້ແມ່ນບໍ່? ແມ່ນ. ໂອ້ ນີ້. ວ້າວ ພຸ້ນເນາະ ປ້າແຮງຍິ່ງຂາວຂຶ້ນເນາະ. ດຽວຂໍອະນຸຍາດເນາະ ເບິ່ງໄກໆເນາະ ເຫັນບໍ່? ຜິວພັນງາມແທ້ໆ ທຸກຄົນເນາະ. ແລ້ວກະນ້ອງໃສ່ກັນແດດເນາະ ກັນນ້ຳ. ໂອ້ ສຸດຍອດເລີຍ. ຍິ່ງລ້າງຍິ່ງຂາວພີ່ນ້ອງເນາະ. ໂດຍ ງາມໆ ໜ້າຮັກແຮງພີ່ນ້ອງເນາະ. ໂອ້ ຖ້າມີກ່ອງນີ້ ດຽວບ່າວນຶກຈະຂຶ້ນອັນຮູບກ່ອງເນາະ ໃຜສົນໃຈກະສາມາດສັ່ງໄດ້ເນາະ. ດຽວບ່າວນຶກຈະ ຕອນນີ້ຄືບໍ່ມີກ່ອງເປົ່າໃຫ້ທຸກຄົນໄດ້ເບິ່ງ ດຽວບ່າວນຶກຈະຄົ້ນຫາໃນ Google ແລ້ວກະຈະເອົາຮູບມາຕິດໃສ່ໜ້າຈໍເລີຍເນາະ. ເຮົາເອົາແຕ່ໝາກຕອງໄດ້ໜ່ວຍດຽວເນາະ. ສອງໜ່ວຍ. ຄືຕອນນີ້ນ້ອງນຸດຢາກມີແຟນ ຢາກມີຜົວ ຫຼືວ່າຢາກໄປຮຽນຕໍ່ບໍ່ຕອນນີ້ ໃຈນ້ອງນະ? ຢາກໄປຮຽນຕໍ່. ໂດຍ ນ້ອງນຸດວ່າຍັງບໍ່ທັນຢາກ ຍັງບໍ່ຢາກມີແຟນ ແຕ່ຢາກໄປຮຽນຕໍ່ ຜົວ ຢາກໄປຮຽນຕໍ່ພີ່ນ້ອງເນາະ. ໂອເຄ ຮຽນຕໍ່ຮອດຈົບ ມ.7 ກ່ອນ. ໂດຍ. ຖ້າເຮົາຢາກຮຽນຕໍ່ອີກກະຮຽນຕໍ່ກະໄດ້ ບໍ່ເປັນຫຍັງ ຖ້າເຮົາມີເງື່ອນໄຂເນາະ. ມີເງິນມີຄຳ ພໍ່ແມ່ມີເງິນມີຄຳສົ່ງຮຽນກະບໍ່ເປັນຫຍັງ ເພາະວ່າເປັນຄວາມຝັນຂອງເຮົາເນາະ. ໂດຍ. ສິ່ງທີ່ເຮົາມັກກະຄື ຄວາມຝັນຂອງນ້ອງນຸດແມ່ນ ເປັນນາຍຄູ. ຮະ? ເປັນນາຍຄູ. ເປັນນາຍຄູ. ເອົາ ມື້ນັ້ນເວົ້າຄືເປັນຕຳຫຼວດນັ້ນນະ. ບໍ່ຢາກເປັນລະຕຳຫຼວດ. ເອົາ ຢາກເປັນເຫລອ? ເປັນນາຍຄູ. ເປັນນາຍຄູ. ປ່ຽນແລ້ວ ບັດນີ້ເປັນນາຍຄູກະໄດ້. ຖ້າມີວາສະໜາ. ໃຫ້ມີວາສະໜາ. ໄດ້ເປັນ. ໂດຍ ໂດຍ ໂດຍ. ໂອເຄເນາະ ມື້ນີ້ກະມາຢາມເບິ່ງນ້ອງຊື່ໆເນາະ ມາຖາມຂ່າວໆນ້ອງ ເພາະວ່າມື້ວານນີ້ເຫັນອັນເຂົາອ້າຍບຸນເນາະ ອ້າຍຕຽງທອງມາສຳພາດນ້ອງເນາະ. ເຂົາອ້າຍຕຽງທອງ ອ້າຍບຸນນີ້ກະ ໂອ້ ເດີນທາງໄກພີ່ນ້ອງເນາະ ມາຕັ້ງແຕ່ແຂວງສະຫວັນນະເຂດເນາະ ເປັນດິນແດນທີ່ກວ້າງໃຫຍ່ທີ່ສຸດຂອງປະເທດລາວເນາະ. ມາໄກແຮງພີ່ນ້ອງເນາະ ເຂົາອ້າຍຕຽງທອງ ອ້າຍບຸນນີ້ກະສູ້ຊີວິດແຮງພີ່ນ້ອງເນາະ ເດີນທາງມາໄກເນາະ ມາຮອດມາຈອດເຖິງບ້ານຂອງນ້ອງນຸດເລີຍ. ບໍ່ຢາກເຂົ້າເລີຍຕອນນີ້? ຢາກ. ຢາກແລ້ວເນາະ. ໂອເຄ ຢາກເລີຍ ເອົາໄປກິນເຂົ້າເລີຍ. ໂດຍ. ມື້ນີ້ກະມາຢາມເບິ່ງນ້ອງ ແລ້ວກະເປັນຂະໜົມມາຝາກມາຕ້ອນນ້ອງເນາະ ເປັນນ້ຳສົ້ມນ້ຳເອີຍແມ່ນຝາກນ້ອງກິນຫຼິ້ນເນາະ. ແຕ່ວ່າຂະໜົມມື້ວານນີ້ຄືເຂົາເອົາໃຫ້ຫຼາຍບໍ່? ເອົາໃຫ້ຫຼາຍ. ແຕ່ວ່າເດັກນ້ອຍຫຼາຍແມ່ນບໍ່? ໂດຍ. ເອົາໃຫ້ເດັກນ້ອຍແມ່ນ. ໃຫ້ເດັກນ້ອຍ ແລ້ວກະຫຼານເນາະ ມີຫຼານມີເດັກນ້ອຍເນາະ ພີ່ນ້ອງມາຫຼິ້ນນຳຫັ້ນນະ. ນ້ອງກະເລີຍແຈກເດັກນ້ອຍ ແຈກຫຼານກະເລີຍໝົດພີ່ນ້ອງເນາະ. ຂະໜົມເຂົາກະເອົາໃຫ້ຫຼາຍຢູ່ ແຕ່ວ່າແຈກອັນເດັກນ້ອຍ ແຈກຫຼານເນາະ. ກະດີແລ້ວເນາະ. ໂດຍ ນ້ອງເປັນຄົນໃຈດີເນາະ ນິໄສໃຈຄໍດີພີ່ນ້ອງເນາະ ໜ້າຮັກສົດໃສ. ຖ້າຮອດ 18 19 ປີນີ້ເປັນດາລາໄດ້ເລີຍ. ຢາກເປັນດາລາບໍ່? ຢາກ ເນາະ. ຢາກເປັນຢູ່. ໃຜບໍ່ຢາກເປັນດາລາເນາະ. ມັນງາມເດ້ເນາະ ດາລາເນາະ. ເປັນນາງແບບເນາະ. ນ້ອງນຸດນີ້ສູງກວ່າບ່າວນຶກເດີທຸກຄົນເນາະ ຊິບອກໃຫ້. ນ້ອງສູງແມັດເທົ່າໃດ? ຂໍອະນຸຍາດຖາມ. ອັນນີ້ກະບໍ່ຮູ້ຄືກັນເດີ. ຄືວ່ານ້ອງສູງກວ່າອ້າຍແມ່ນບໍ່? ສູງກວ່າອ້າຍເນາະ ເບິ່ງນີ້ ຄືວ່າສູງກວ່າໜ້ອຍໜຶ່ງໄດ໋ ເບິ່ງນີ້. ບໍ່ສ່ຳກັນ ນະ. ເບິ່ງ ຄືວ່າ ອະນຸຍາດແທກເບິ່ງເນາະ. ດຽວອາຍຸບົນສູງນີ້ນະ ນ້ອງຫຍັບໄປນີ້ ຢູ່ນີ້ກະໄດ້. ນີ້ ສ່ຳກັນບໍ່ເຮົາ? ສ່ຳກັນ. ສ່ຳກັນພີ່ນ້ອງ. ບ່າວນຶກກັບນ້ອງນຸດສ່ຳກັນພີ່ນ້ອງເນາະ. ສ່ຳກັນ. ໂດຍ ໂດຍ ໝາກຕອງ ຂໍແຕ່ສອງໜ່ວຍພີ່ນ້ອງເນາະ. ໄຟຍັງຮຸ່ງຢູ່ບໍ່ນ້ອຍ? ໂດຍ ຍັງຮຸ່ງ. ຮຸ່ງຢູ່ເນາະ. ຢ້ານມັນດັບພີ່ນ້ອງ ຢ້ານໄຟເບິດ ໄໝ້ໄຟເບິດ ກະ ໂອ້ ບໍ່ໄດ້ຍິນສຽງນ້ອງ. ອັນນີ້ກະແມ່ນມັນເຮົາບໍ່? ແມ່ນ. ລຳມັນເຮົາເນາະ. ໂດຍ. ອໍ ມັນຊິຜວະໝົດແລ້ວຫັ້ນເນາະ ຜວະໝົດແລ້ວ. ມັນຊິເນົ່າແລ້ວ. ມັນບໍ່ມີບ່ອນປູກເນາະ. ໂດຍ ໂດຍ ໂອເຄພີ່ນ້ອງເນາະ ດຽວໃຫ້ນ້ອງນຸດໄປກິນເຂົ້າກ່ອນກະໄດ້ເນາະ. ໂດຍ. ຕອນນີ້ຄືແມ່ທອງກະຖ້າຢູ່ແລ້ວເນາະ. ຖ້າຢາກກິນເຂົ້າເນາະ ແມ່ທອງກະຢາກກິນເຂົ້າແລ້ວ. ໂອເຄ ດຽວເນາະ ກໍຂອບໃຈນ້ອງນຸດເນາະ ທີ່ໃຫ້ເຮົາມາຫຼິ້ນມາຢາມເນາະ. ໂດຍ. ໂອເຄ ດຽວຂະໜົມເມື່ອກີ້ເອົາມ້ຽນດີໄດ໋ ຈັກໜ່ອຍໝາງັບແລ້ວບໍ່ໄດ້ກິນໄດ໋ເນາະ. ໂດຍ. ປະໄວ້ບ່ອນຕ່ຳແຮງ ແຮງວ່າໝາເຮົາຫຼາຍເດ້. ດຽວເນາະ ບ່າວນຶກເວົ້າຫຼາຍກໍຂໍໂທດຂໍອະໄພທຸກຄົນເນາະ. ບ່າວນຶກເປັນຄົນເວົ້າຫຼາຍຢູ່ແລ້ວພີ່ນ້ອງເນາະ. ບາງທີກໍເວົ້າບໍ່ຖືກເນາະ ເວົ້າໄປເລື້ອຍໆ ພີ່ນ້ອງ. ໂອເຄ ເອົາ ດຽວອ້າຍກໍຊິກັບເຮືອນກັບບ້ານກ່ອນເດີນ້ອງນຸດ. ໂດຍ ຢູ່ດີມີແຮງເດີ ກໍຂໍໃຫ້ອ້າຍຊາຍເນາະ ອ້າຍກົກຂອງນ້ອງຫາຍດີໄວໆເນາະ. ພາຍໃນມື້ອື່ນນີ້ເນາະ. ໂດຍ ຄັນໄປຫາຄູບາອາຈານຢູ່ວັດມື້ນີ້ ກັບມື້ອື່ນນີ້ກໍໃຫ້ມັນດີ ໃຫ້ມັນຮູ້ຜົນວ່າເນາະ ອັນຫຍັງກໍອ້າຍເນາະ ອ້າຍກົກອັນວ່າເປັນຫຍັງຫັ້ນນະ. ແມ່ນ ໂອເຄ ໃຫ້ຫາຍດີໄວໆເດີ. ນ້ອງນຸດກໍໃຫ້ຫາຍດີໄວໆ ເພາະວ່າຍັງເຈັບຂາຢູ່ເນາະ. ໂດຍ ດຽວນີ້ຍັງເຈັບຢູ່ບໍ່? ເຈັບຢູ່ ເຈັບຢູ່. ໂດຍ ໂອເຄເນາະ ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງນຸດກໍຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ. ຖ້າໃຜເກີດມັກຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນຶກທຳຄລິບອີກຕໍ່ໆໄປເດີ. ສະບາຍດີ ສະບາຍດີ ໂດຍ ສະບາຍດີ.